ໂອ້ຍ ເອົາແກ້ມແລ້ວກໍຊິມາທອດໃຫ້ແດ່ເດ້ ເຮັດແກ້ມຂາຍເນາະ. ພໍ່ ເປັນຫຍັງ? ລູກຈະມາຂໍພໍ່ໄປໂຮງຮຽນ. ໂອ້ ຕັ້ງໃຈຮຽນນະລູກ ແຕ່ພໍ່ບໍ່ມີເງິນໃຫ້ລູກໃດ໋. ບໍ່ເປັນຫຍັງດອກພໍ່ ເຂົ້າລູກກໍຫໍ່ເອົາແລ້ວ ນ້ຳລູກກໍຮ່າຍເອົາແລ້ວ. ແລ້ວລູກບໍ່ອາຍບໍ? ຕອນນີ້ລູກຢູ່ ມ.7 ແລ້ວເດ້. ບໍ່ອາຍດອກພໍ່ ທີ່ເຮົາເກີດມາຈົນ. ຊັ້ນລູກໄປໂຮງຮຽນກ່ອນໄດ໋. ເອີ ຄ່ອຍໆໄປເດີລູກ. ໂດຍ ພໍ່ກິນເຂົ້າແລ້ວຢ່າລືມກິນຢາເດີ. ລູກແຕ່ງພາເຂົ້າໄວ້ໃຫ້ແລ້ວຢູ່ໃນເຮືອນ. ໄປກິນເຂົ້າກັນນະ. ຢູ່ທີ່ໂຮງຮຽນ. ສູຢຸດ ກະເປົາກູກະໃໝ່ເດ້. ເປີດໂຮງຮຽນໃໝ່ນີ້ ກະເປົາກູກະໃໝ່ເດ້ ສັ່ງຕົງມາຈາກ USA ພຸ້ນເນາະ. ກູກະໄດ້ຊື້ເກີບໃໝ່ ສັ່ງຕົງມາຈາກຊາວລອນດອນພຸ້ນ ບັກແພງໆ. ສູ ກູກະຊື້ເສື້ອໃໝ່ ສົ້ງໃໝ່ ສັ່ງຕົງມາຈາກເກົາຫຼີພຸ້ນນະ. ພໍໄດ້ລະສູ ໄປຫານັ່ງບ່ອນພຸ້ນນະ. ມາເລີຍ ບໍ່ມາກໍບໍ່ໄດ້ຢູ່ປູ. ສູໆ ຈານມາແລ້ວ. ສະບາຍດີອາຈານ. ເຊີນພວກນ້ອງນັ່ງລົງໄດ້. ຂອບໃຈອາຈານ. ເປັນຈັ່ງໃດກັບມື້ເປີດສົງຮຽນໃໝ່? ກະດີຢູ່ອາຈານ. ແລ້ວພວກນ້ອງຄືໄປນັ່ງທາງນັ້ນ ບໍ່ແບ່ງມານັ່ງທາງນີ້ແດ່? ໃຫ້ລາວນັ່ງຫັ້ນຄົນດຽວກໍໄດ້ອາຈານ ພວກຂ້ານ້ອຍນັ່ງພີ້ກໍໄດ້ອາຈານ. ບໍ່ໄດ້ ແບ່ງມາພີ້ຄົນໜຶ່ງມາໄວ. ໃຜຊິໄປ? ມຶງໄປແມ. ບໍ່ ກູບໍ່ໄປ. ຊັ້ນມຶງ. ບໍ່ ກູກໍບໍ່ໄປ. ຄັນບໍ່ມີໃຜໄປ ດຽວເຂົາໄປເອງກໍໄດ້. ເອີ ມຶງຫັ້ນແຫຼະ ຄືແລ້ວ ໄປໂລດ. ເປັນຫຍັງພວກນ້ອງຈຶ່ງບໍ່ຢາກມານັ່ງທາງນີ້? ອາຈານຢາກໃຫ້ພວກນ້ອງຮູ້ໄວ້ວ່າ ຄົນເຮົາເລືອກເກີດບໍ່ໄດ້ ແລະ ເຮົາບໍ່ຄວນໄປລັງກຽດຄົນອື່ນ. ເຖິງຖານະຈະຕ່າງກັນ ແຕ່ກໍຄົນຄືກັນ ຄວນໃຫ້ກຽດເຊິ່ງກັນແລະກັນ ເຂົ້າໃຈບໍ່? ໂດຍ. ອາຈານມີຊື່ວ່າ ດາລາພອນ ຮັບໜ້າທີ່ເປັນຄູປະຈຳຫ້ອງຂອງພວກນ້ອງໃນປີນີ້. ປີນີ້ທາງໂຮງຮຽນເຮົາຈະປັບປຸງລະບຽບໃໝ່ ກໍຄືບໍ່ໃຫ້ນຳເອົາໂທລະສັບລຸ້ນສະມາດໂຟນເຂົ້າມາໃນໂຮງຮຽນ. ຕາຍ ຕາຍ ໃຜນ້ອຍຊິບໍ່ຂາດຫວາ? ບໍ່ຕາຍດອກ ພວກນ້ອງຕ້ອງຝຶກເອົາ ຕ້ອງເຮັດໃຫ້ໄດ້ ເຂົ້າໃຈບໍ່? ໂດຍ. ມື້ນີ້ພໍສ່ຳນີ້ກ່ອນຊະນະ ໃຫ້ພວກນ້ອງທຸກຄົນຕັ້ງໃຈຮຽນເດີ ໄປພວກນ້ອງພັກຜ່ອນໄດ້. ຂອບໃຈອາຈານ. ໂອ້ຍ ໄປບັດນີ້ ລູກກູຊິແອັບຈັ່ງໃດບັດນີ້ນະ. ຫັ້ນແຫຼະສູ ກູລະເມື່ອຍແມ່ງດີແທ້ ຊິມາຮອດໂຮງຮຽນສູເບິ່ງນີ້. ກູກໍວ່າຫັ້ນແຫຼະ. ຊິເມື່ອຍຫຍັງປານນັ້ນ ເພິ່ນເຮັດກໍເພາະເພິ່ນເປັນຫ່ວງອະນາຄົດພວກເຮົານີ້ແຫຼະ. ກໍເບິ່ງພວກໂຕແດ່ດູ ແຕ່ລະມື້ບໍ່ຮ່ຳບໍ່ຮຽນ ມີແຕ່ແອບໄປແອບມາຢູ່ ມັນກໍສົມຄວນຢູ່ດອກ. ພາ ອີແມ່ພາຍາ ອີຄົນດີ ພາ ຊິບໍ່ຫຼິ້ນກໍໄດ້ໂທລະສັບຫັ້ນກໍໄດ້. ສູ ສູວ່າຄືກູບໍ່? ອາຈານປະຈຳຫ້ອງເຮົາປີນີ້ລາວກໍຄືຊິເປັນຄົນໃຈດີຢູ່ເດ້ເນາະ. ເອີເນາະ ກູກໍວ່າດີເດ້. ກູ ກູວ່ານະ ບໍ່ໃຊ້ກໍໄດ້ດອກໂທລະສັບນະ ມາໂຮງຮຽນເຫັນໂຮງຮຽນມີແຕ່ຄົນໃຈດີໆ ກໍເປັນຕາມາຢູ່ໃດ໋. ໂອ້ ກໍແມ່ນຢູ່ເດ້ເນາະ. ຄິດອອກແລ້ວ ຂໍຂວັນກູຕ້ອງລອດກວ່າສູຢ່າງແນ່ນອນ. ກູລະເມື່ອຍນັກຮຽນນີ້ ຈັກແມ່ນຫຍັງມັນ. ໄປ ສູເມືອ ເອົາຫຍັງໃຫ້ອາຈານ. ໄປແຫຼະເມືອ. 4 5 ໂມງແລງແລ້ວ ຄືບໍ່ເຫັນກັບແລກັບມາເນາະ? ພໍ່ ລູກກັບມາແລ້ວ. ເປັນຈັ່ງໃດລູກ ກັບການໄປຮຽນມື້ທຳອິດ ມ່ວນບໍ່? ບໍ່ປານໃດ ແຕ່ຄູປະຈຳຂອງລູກເປັນຄົນໃຈດີ ເວົ້າມ່ວນ ແລະ ເພິ່ນກໍບໍ່ໄດ້ລັງກຽດຫຍັງລູກເລີຍ ເຖິງລູກຊິເປັນເດັກບ້ານນອກ. ຄູເພິ່ນບໍ່ເຄີຍລັງກຽດ ຫຼື ຫັກຫຼັງຊັງບຽງໃຜດອກ. ເພິ່ນກໍຮັກລູກສິດຂອງເພິ່ນເທົ່າກັນໝົດທຸກຄົນຫັ້ນແຫຼະ. ແລ້ວໝູ່ລູກເດ ເປັນຫຍັງລະລູກ? ບໍ່ໄດ້ເປັນຫຍັງ. ຢູ່ໃນຫ້ອງໝູ່ລູກບາງຄົນບໍ່ມັກລູກເລີຍ ທີ່ລູກເປັນເດັກບ້ານນອກ. ແລ້ວລູກອາຍບໍ່? ບໍ່ເຄີຍອາຍ. ເຖິງເຮົາຊິເກີດມາຢູ່ໃນຖານະໃດ ເຮົາກໍສາມາດເປັນຄົນດີໄດ້. ອາຈານເພິ່ນສອນໄວ້. ດີແລ້ວລູກ. ເຮົາທຸກຄົນເກີດມາບໍ່ຄືກັນ ກໍຈະຖືກເອດຢາກຄົນອື່ນ. ໃຫ້ລູກຈື່ໄວ້ວ່າອະນາຄົດຂ້າງໜ້າ ບໍ່ວ່າຈະເປັນແນວໃດ ທຸກຄົນເກີດມາບໍ່ວ່າທຸກຫຼືລວຍ ກໍເປັນຄົນຄືກັນ ຢ່າໄປດູຖູກຢາກຄົນອື່ນ. ໂດຍ ລູກຊິຈື່ໄວ້. ອີກຈັກໜ້ອຍກໍວັນຄູແລ້ວ. ແລ້ວລູກຈະເອົາຫຍັງໄປໃຫ້ເພິ່ນ? ພໍ່ບໍ່ມີເງິນໃຫ້ລູກເດ້. ລູກກໍກຳລັງຄິດຢູ່. ພໍແລ້ວຕິບັກສູ ໂຊຫຍັງກະດາກກະດໍແທ້ ໄປຫານັ່ງບ່ອນໃຜບ່ອນມັນພຸ້ນນະ. ຫັກອີກລະ. ສູ ມື້ນີ້ກໍວັນຄູລະ ສູເອົາຫຍັງມາໃຫ້ອາຈານນະ? ກູເອົາກະເປົາມາໃຫ້ອາຈານໃບລະ 5 ລ້ານນະເຮີ້ຍ. ແລ້ວຂອງມຶງເດ? ຂອງກູອະ ກູເອົາອາຫານເສີມໃຫ້ອາຈານລາຄາ 1 ລ້ານພຸ້ນນະສູ. ມຶງເດຊັ້ນນະ? ຂອງກູ ເຄື່ອງແຕ່ງໜ້າ ເພື່ອອາຈານຈະໄດ້ງາມໆ ສັ່ງຕົງມາຈາກຊັອບພຸ້ນເດນະ. ແລ້ວຂອງມຶງເດພວກ? ຂອງກໍບໍ່ມີຫຍັງ. ໂອ້ຍ ມຶງກໍເບິ່ງມັນແໝ ແຕ່ງໂຕບ້ານນອກປານນັ້ນ ມັນຊິມີຫຍັງໃຫ້ອາຈານເດ? ອາຈານມາແລ້ວສູ. ເຊີນພວກນ້ອງນັ່ງລົງໄດ້. ອາຈານ ຂ້ອຍເອົາຂອງຂວັນມາໃຫ້ອາຈານ. ກະເປົາແບຣນເນມຈາກອາເມລິກາ ອາຈານ ໃບລະ 5 ລ້ານພຸ້ນເດອາຈານ. ແພງໃດ໋. ຂອບໃຈເດີ. ໂອ້ຍ. ອາຈານ ມື້ນີ້ເອົາຂອງຂວັນມາໃຫ້ ເຄື່ອງແຕ່ງໜ້າ ເພື່ອອາຈານຈະໄດ້ງາມໆ ແລ້ວສັ່ງຕົງມາຈາກຊັອບ ອາຈານຈັ່ງໄປຄ່ອຍເດ ມັນແພງ. ຂອບໃຈເດີ. ອາຈານ ຂອງຂວັນວັນຄູ ປີນີ້ຫຼານເອົາອາຫານເສີມມາໃຫ້ເດີ ຫຼານສັ່ງຕົງມາຈາກເກົາຫຼີພຸ້ນນະອາຈານ ລາຄາກໍບໍ່ແພງ ກິນບໍ່ໝົດກໍໃຫ້ຫຼານກິນກໍໄດ້ເດີ. ອາຈານ ຫຼານມີສໍ່ດອກໄມ້ມາໃຫ້ ເພື່ອສະແດງເຖິງຄວາມຮັກຄວາມເຄົາລົບ. ຂໍໃຫ້ອາຈານມີຄວາມສຸກຫຼາຍໆເດີ. ຂອບໃຈເດີ. ສະບາຍດີອາຈານ. ມື້ນີ້ເນື່ອງໃນໂອກາດວັນຄູ ຫຼານບໍ່ມີຫຍັງມາມອບ ມີແຕ່ຄວາມຮັກ ແລະ ຄວາມເຄົາລົບ. ຫຼານບໍ່ມີແມ່ ອາຈານກໍເປັນແມ່ຂອງຫຼານ ແລະ ມື້ນີ້ຫຼານມີບົດກອນມາອວຍພອນອາຈານ ແລະ ຄູລາວໝົດທຸກຄົນ. ຄູເອີຍ ຂ້າຄືພວກເລີຍແກ້ວ ແກ່ໄປຈາກສູນສູງ ພໍ່ແມ່ລຸງເອົາອາ ພໍ່ແມ່ເອົາອາ ດອກກັນດາຢູ່ໄດ້ຕະຫຼອດໄປ. 7 ຕຸລາປະກາດບອກ ຊົມເຊີຍນ້ອງຊາວຄູ ຄູນີ້ເປັນແບບເຂົາ ເກີດຕໍ່ຕົວອັກສອນ ຄູກໍດີມາກເລີຍ ບໍ່ມີຂໍ້ທຽບກັນແລ້ວ. ບົດກາບຕອນສຸດທ້າຍ ຂໍລາດວງຫອມ ອວຍພອນຂອບໃຈຄູ ທ່ານທີ່ມີຄຸນລົມ ໃສ່ສາຍບໍ່ຖອຍ ສຸກສະບາຍແລ້ວ ປັນຍາໃສສະໝອງເດັ່ນ ຂໍໃຫ້ຄູຈົ່ງເປັນມະນີຮຸ່ງເຮືອງ ປະດັບແອ້ວຄົນລາວທຸກຄົນ. ຂອບໃຈເດີ ແມ່ ສຳລັບຂອງຂວັນຂອງລູກ ເຖິງມັນຊິບໍ່ມີລາຄາ ແຕ່ມັນກໍມີຄຸນຄ່າສຳລັບອາຈານ. ອາຈານບໍ່ຕ້ອງການຫຍັງຫຼາຍດອກນຳພວກນ້ອງ ອາຈານພຽງແຕ່ຢາກເຫັນພວກນ້ອງເປັນຄົນດີ ແລະ ທີ່ອາຈານທຸກຄົນເຄັ່ງເລື່ອງລະບຽບ ກໍເພື່ອອະນາຄົດຂອງພວກນ້ອງເອງ ເພາະພວກນ້ອງກໍປຽບເໝືອນອະນາຄົດຂອງຊາດ. ແມ່ ເຂົາຂໍໂທດທີ່ເຂົາເວົ້າບໍ່ດີນຳເພິ່ນ ເຂົາເວົ້າໃຫ້ເພິ່ນແບບບໍ່ດີ. ເຂົາຂໍໂທດຄືກັນ ສຳລັບທຸກຢ່າງທີ່ເຂົາເຮັດກັບເພິ່ນ. ເຂົາກໍຂໍໂທດເຊັ່ນດຽວກັນ ທີ່ເຂົາເຮັດຫຍັງບໍ່ດີກັບເພິ່ນ. ເຮົາມາເປັນໝູ່ກັນເນາະແຫຼະເນາະ. ເຮົາມາເປັນໝູ່ກັນໄດ້ບໍ່? ໂດຍ ເຮົາຈະເປັນໝູ່ກັນຕະຫຼອດໄປ.